ສະບາຍດີທຸກຄົນ, ສຳລັບຄລິບນີ້ດຽວເຮົາຊິມາຍ້າຍຕົ້ນໝາກມ່ວງເບົາທີ່ວ່າເຮົາປູກໃສ່ໃນກະຖາງນັ້ນແຫຼະ ຍ້າຍມາປູກໃສ່ເບື້ອງຕາເວັນຕົກທຸກຄົນ ເພາະວ່າຢູ່ໝ່ອງນີ້ຫັ້ນນະ ມັນໃກ້ກັບຫ້ອງຮັບແຂກເນາະ ແລ້ວບາດນີ້ແສງຕາເວັນມັນສ່ອງຖືກຫ້ອງຮັບແຂກພໍດີ ກໍເລີຍຊິມາປູກໝາກມ່ວງເບົາ. ໝາກມ່ວງເບົາເຮົາກໍຊິແບບ ມັນໜ້າຈະຕົ້ນບໍ່ສູງປານໃດ ອັນນີ້ແບບພັນສຽບຍອດເນາະ ເພາະວ່າເຮົາຊື້ມາໄດ້ແບບປີກວ່າແລ້ວ ມັນຢູ່ໃນກະຖາງ ມັນກໍເປັນສອງຄັ້ງແລ້ວແຫຼະ ແຕ່ວ່າມັນກໍເປັນເທື່ອລະສອງສາມໜ່ວຍ ເພາະວ່າມັນຢູ່ໃນກະຖາງຫັ້ນນະ ມັນທາດອາຫານມັນມີຈຳກັດ ມັນກໍເປັນກະຖາງນ້ອຍເດ້ ມັນກໍເລີຍ ອັນນີ້ມັນກໍເປັນໜ່ວຍຢູ່ນະ ປະມານຫ້າຫົກໜ່ວຍນີ້ແຫຼະ. ດຽວເຮົາລອງເອົາລົງດິນເບິ່ງວ່າມັນຊິແບບເປັນໜ່ວຍຫຼາຍຂຶ້ນບໍ່ນະ. ສຳລັບມື້ນີ້ເຮົາກໍຊິມາຍ້າຍຕົ້ນໝາກມ່ວງເບົາ ແລ້ວກໍຊິມາຍ້າຍອັນຂ່າຢູ່ໃນກະຖາງນະລົງດິນ ເພາະວ່າໜ້າຈະຫົວມັນໜ້າຈະເຕັມກະຖາງແລ້ວເນາະ ແບບວ່າແລ້ວມັນບໍ່ງາມ ມັນເຫຼືອງຫັ້ນນະ. ອັນນີ້ເຮົາພະຍາຍາມແບບຊິດຶງອອກ ທຳມະດາມັນກໍຊິອອກງ່າຍໆນະ ອັນນີ້ມັນບໍ່ອອກ ກໍເລີຍໄດ້ທັບກະຖາງເລີຍ ຍອມເສຍສະຫຼະກະຖາງ ເພາະວ່າມັນອອກບໍ່ໄດ້ ຖ້າສອງຄົນນະໜ້າຈະດຶງໄດ້ຢູ່ເນາະ. ອັນນີ້ເຮົາກໍເລີຍເອົາລົງດິນເລີຍ. ຕອນທຳອິດວ່າຊິເອົາຕົ້ນຜັກ ອັນນີ້ແມ່ນຜັກຫົມເດ້ນະ ມັນເກີດຂຶ້ນນຳໃນກະຖາງກັບຜັກບົ້ງເນາະ ວ່າຊິເອົາປູກລົງເລີຍ ແລ້ວເພື່ອວ່າໄວ້ເກັບກິນວ່າຊັ້ນ ມັນເບິ່ງຄືຮົກໆ ກໍເລີຍຖອນຖິ້ມຊະ. ເວລາມີໜ້ອຍພະຍາຍາມຍາດເວລາເຮັດເນາະທຸກຄົນເນາະ. ອັນນີ້ເຮັດເອງໝົດ ປູກເອງ ເສຍຫຍ້າເອງ ອີ່ຫຍັງປະມານນີ້ນະ ໃສ່ຝຸ່ນເອງ ຫົດນ້ຳເອງ ເຮັດເອງໝົດເລີຍນະ. ແລ້ວເຮົາກໍໄປການເດ້ ມັນກໍມີເວລາໜ້ອຍ. ອັນນີ້ເຮົາມາຍ້າຍຂ່າເນາະ ຂ່າເຮົາອອກຈາກກະຖາງ ແລ້ວກໍມັນກໍຊິມາແບ່ງເປັນສອງກໍ. ອັນນີ້ເປັນດິນ ເຂົາເຈົ້າເອີ້ນວ່າດິນໜ້າເນາະ ມັນຊິບໍ່ແມ່ນດິນປູກຝັງ ຄືເຂົາເຈົ້າເອົາມາສົ່ງ ແລ້ວມັນເປັນແບບປະມານນີ້ນະ ມັນກໍຊິມີຫີນແດ່ໜ້ອຍໜຶ່ງ. ກໍຊິປູກອັນນີ້ໃສ່ ແລ້ວກໍຊິເອົາຝຸ່ນ ອີກປະມານທິດໜ້າລະຊິເອົາຝຸ່ນໃສ່ເນາະ ຝຸ່ນຖົມ. ທຳມະດາເຂົາເຈົ້າຊິເອົາລົງພື້ນນະ ອັນນີ້ກໍບໍ່ໄດ້ເອົາລົງພື້ນ ກໍປູກແບບນີ້ໄປກ່ອນ. ດຽວຄ່ອຍວ່າກັນ ແລ້ວຊິເອົາຝຸ່ນມາໃສ່ຕາມຫຼັງເນາະ. ບາງຄັ້ງເຮົາກໍຊິໃສ່ຝຸ່ນໄປພ້ອມ ບາງຄັ້ງກໍບໍ່ທັນກໍບໍ່ໃສ່ເນາະທຸກຄົນເນາະ ເພາະວ່າເບິ່ງສະຖານະການ ເບິ່ງເວລາ ແລະ ເບິ່ງຄວາມສະດວກຫັ້ນນະ ມັນກໍບໍ່ໄດ້ພິຖີພິຖັນ ຕ້ອງພິຖີຫຼີຕອງ ແຄ່ວ່າເຮົາເອົາໃຈໃສ່ຫົດນ້ຳ ຝຸ່ນພຽງພໍເນາະ ມັນກໍງາມລະຜັກຫັ້ນນະ. ອັນນີ້ແມ່ນດິນທີ່ວ່າເຂົາເຈົ້າເອົາມາສຸດແລ້ວນີ້ ເຮົາກໍເລີຍບໍ່ທັນໄດ້ເກ່ຍເນາະ ເພາະວ່າໃຫ້ຫຼານເອົາມາຖອກໄວ້ສີລົດ ເພາະວ່າຊິຍ້າຍ ຄິດໄວ້ວ່າຊິເອົາຍ້າຍຂ່າມານັ້ນແຫຼະ ກໍເລີຍໃຫ້ເພິ່ນເອົາມາຖອກ. ຫຼັງຈາກແລ້ວຍ້າຍຕົ້ນໝາກມ່ວງ ແລ້ວກະຍ້າຍອັນຂ່າແລ້ວ ແລ້ວກະຊິມາເສຍຫຍ້າ. ຮູ້ສຶກວ່າຫຍ້າມັນປົ່ງຂຶ້ນແລ້ວມັນຊິບໍ່ງາມຕາມຂອບມັນ ຜັກກູດເນາະ ແບບເບິ່ງແລ້ວມັນບໍ່ງາມຕາ ກໍເລີຍແບບວ່າມັນກະໃບໜາເດ້ ແລ້ວກໍເລີຍມາເສຍຫຍ້າ. ມັນກະໃຊ້ເວລາບໍ່ດົນດອກທຸກຄົນ ປະມານ 30 ນາທີມັນກະແລ້ວແລ້ວນະ ກະຂ້ຽວເຮັດເນາະ ເພາະວ່າເວລາມັນໜ້ອຍ ລະຊິພາແມ່ຕູ້ໄປຍ່າງເດ້ມື້ນີ້ນະ ໄປຍ່າງ ເພາະວ່າເພິ່ນຢາກໄປຍ່າງ ເພາະວ່າປົກກະຕິແລ້ວຫຼາຍເດືອນແລ້ວເນາະ ລາວບໍ່ໄດ້ຍ່າງອອກຈາກເຮືອນນະ ຢູ່ແຕ່ໃນບໍລິເວນບ້ານ ກໍເລີຍມື້ນີ້ຊິພາລາວອອກໄປ ກໍເລີຍຂ້ຽວມາເສຍຫຍ້າ ແລ້ວກະຊິໄປໜຶ້ງເຂົ້າປາໄວ້ເນາະ ແລ້ວກໍຊິພາລາວໄປຍ່າງຂຶ້ນມາ ໝໍ້ເຂົ້າສຸກ ແລ້ວກໍຊິມາປີ້ງປາກັບອັນ ປີ້ງຊີ້ນໝູໃຫ້ເພິ່ນເນາະ. ປົກກະຕິເຂົ້າກໍໜຶ້ງແຕ່ຕອນເຊົ້າແລ້ວ ມື້ນີ້ເພິ່ນວ່າເພິ່ນລືມເອົາແພປົກ ມັນແບບ ມັນເຢັນແລ້ວເພິ່ນບໍ່ຢາກຫັ້ນນະ ເພິ່ນວ່າຜູ້ເຖົ້າມັນ ເພິ່ນຫຍ້ຳຍາກເນາະ ມັນແຂງຫັ້ນນະ. ຖ້າເຮົາບໍ່ເສຍຫຍ້າ ບໍ່ທຳຄວາມສະອາດ ບໍ່ຕັດໃບອອກນະ ໃບມັນຫຼາຍເກີນນະ ມັນກໍຊິແບບບໍ່ປົ່ງຍອດຫັ້ນນະທຸກຄົນ. ເພາະວ່າອາທິດໜ້າຊິຊື້ຂີ້ຝຸ່ນຂີ້ງົວເນາະ ແລ້ວກໍຊິເອົາຂີ້ງົວມາໃສ່ເປົາໜຶ່ງ ມັນກໍແຕກຍອດຫຼາຍຢູ່ໃດ໋ ແບບວ່າກິນຈົນບໍ່ທັນເນາະທຸກຄົນເນາະ ຜັກກູດນະ. ໃບຫຼາຍ ໃບມັນໜານະ ມັນກໍຊິບໍ່ປົ່ງຍອດ ຍອດມັນບໍ່ງາມ ເຮົາກໍຊິໄດ້ຕັດອອກ ປະມານ 2-3 ເດືອນກໍຊິໄດ້ຕັດເທື່ອໜຶ່ງແຫຼະທຸກຄົນ. ກະຄັນຄ້ານມັນກໍຊິແບບບໍ່ປົ່ງຫັ້ນນະ ປະມານ 2 ເດືອນ. ອັນນີ້ເຮົາເຮັດໄດ້ປະມານ 2 ເດືອນປາຍແລ້ວເນາະ ເຮົາຕັດ 2-3 ເດືອນແລ້ວແຫຼະ ທີ່ວ່າເຮົາຕັດໃບອອກຫັ້ນນະ ປະມານ ບໍ່ຮອດ 3 ເດືອນ 2 ເດືອນ ປະມານ 2 ເດືອນທຸກຄົນ. ມັນກະປົ່ງໄວອີ່ຫຼີເດ້ ແບບໃບມັນຫຼາຍໆ ໃບມັນໜາ ແລ້ວແບບໂອກາດມັນຊິປົ່ງຍອດໃໝ່ນະ ມັນກະແບບບໍ່ມີຮອດຊິຊອນຂຶ້ນຫັ້ນນະ ມັນຮົ່ມຫຼາຍ. ເຮົາກໍຊິໄດ້ມາຕັດອອກ. ປົກກະຕິເວລາເຮົາຕັດອອກ ເຮົາກໍຊິໃສ່ຝຸ່ນ ແຕ່ວ່າຝຸ່ນຂີ້ງົວມັນໝົດ ກໍຊິສັ່ງອາທິດໜ້າ ເຂົາເຈົ້າເອົາມາສົ່ງ ແລ້ວກໍຊິເອົາມາໃສ່ເປົາໜຶ່ງ. ເວລາເຮົາບໍ່ຕັດບໍ່ແຕ່ງ ມັນຮູ້ສຶກວ່າມັນບໍ່ງາມ. ອັນນີ້ແບບ ມັນກໍຄືແບບວ່າ ຄ້າຍໆຄືຕົ້ນໄມ້ປະດັບຫັ້ນນະທຸກຄົນ ຜັກກູດນະ. ຖ້າມັນສະອາດສະອ້າງນະ ມັນກໍຄືແບບຂຽວກະຈີ ແບບວ່າສະບາຍຫູສະບາຍຕາ. ມັນກໍແບບຕ້ອງໄດ້ອະນາໄມໄດ້ໜ້ອຍໜຶ່ງ ເພາະວ່າມັນມີຜັກນອກຫັ້ນນະ ເກີດຂຶ້ນບັກຫຼາຍໆ ນຳກໍບໍ່ທັນເນາະ ເຮົາກໍຊິພະຍາຍາມນັ້ນແຫຼະ. ຫົວສີໄຄເຮົາກໍຕັດໃບອອກ ອັນນີ້ມັນກໍຊິແບບຕັດໃບຖິ້ມ. ສຳລັບເສົາອາທິດນີ້ກໍໄດ້ວຽກຫຼາຍຢ່າງຢູ່ເນາະທຸກຄົນເນາະ. ສຳລັບຄລິບນີ້ກໍຊິມີເທົ່ານີ້ແຫຼະທຸກຄົນ. ບາຍບາຍ ພົບກັນໃໝ່ໃນຄລິບໜ້າເດີ. ມານີ້ໄວ້ ອີພູ ມາຫາແມ່ ມາ ຄຳ. ໂອ້ຍ ບັກຄຳຮູ້ນີ້ນະ ຮ້ອງກໍມາ ຄຳຮູ້ຄືຫຍັງນີ້ນະ ເວົ້າອີ່ຫຍັງກໍຟັງ. ດຽວນີ້ແມ່ອອກໄປນອກ ແມ່ເອີ້ນຄຳ ອີພູ ມາ ມາເຮືອນ ອ້າຍກໍມາໂລດ. ໂອ້ຍ ມັນຄືຄຳຮູ້ແທ້ ບອກອ້າຍນີ້ ມາສະບາຍດີ ເອົາຂາມາໃຫ້ແມ່ສະບາຍດີດູ ສະບາຍດີ ສະບາຍດີລູກ ສະບາຍດີ ເອົາຂານີ້ມາ ສະບາຍດີ. ມັນກໍຄຳຮູ້ແທ້ ບອກ. ສຳຫຼວດທຸກອິລິຍາບົດເນາະ ຫື ສຳຫຼວດທຸກຢ່າງເລີຍເນາະ ຫື ຫາກບໍ່ເຫັນຫຍັງຊ່ອຍ ແມ່ນຫວາ ບໍ່ຊ່ອຍຫຍັງ.